14 ກຸມພາເຮັດແລ້ວພຸ້ນນະ ໄປທາງໃດກໍລົດຕິດໝົດ. 14 ກຸມພາ ໂອ້ໂຫ ຂະໜາດນີ້ເປັນທາງວັນເວເດ້ນີ້ ລົດຍັງຕິດ. ເຮົາກໍງຶດຢູ່ ມັນຕິດຍ້ອນອີ່ຫຍັງ ດຽວໄປເບິ່ງຕົ້ນເຫດນຳກັນ. ຮູ້ແຕ່ວ່າ 14 ກຸມພາມື້ນີ້ ຖະໜົນໃສກໍແມ່ນເຕັມ ລົດຕິດ. ມີລົດບັນທຸກເຂົ້າມາມື້ນີ້. 14 ກຸມພາເປັນເຫດ ເຈັດ ບໍ່ຂະຫຍັບຂະເຫຍື້ອນເລີຍ. 14 ກຸມພາເປັນເຫດແລ້ວມື້ນີ້. ຕຳກັນບໍ່ ຫຼືວ່າແນວໃດ? ບໍ່ເຄີຍຕິດໜັກຕິດໜາປານນີ້ຈັກເທື່ອນະ ຢູ່ເສັ້ນນີ້. ບາງຢ່າງກະລົດແອອັດໜາແໜ້ນ ແຕ່ວ່າມື້ນີ້ມັນຜິດປົກກະຕິແທ້ເດ້. ແຕ່ເຮົາກໍຮູ້ວ່າຫຼາຍເສັ້ນຫຼາຍສາຍນີ້ກະລົດຫຼາຍມື້ນີ້ ເຂົາເຈົ້າອອກຫຼິ້ນອອກທ່ຽວບໍ ຫຼືແນວໃດເນາະ. ໂອ້ ມາພີ້ກໍຍັງຕິດກັນຢູ່. ພີລຶກພີໂລແທ້ມື້ນີ້ ເປັນວັນອີ່ຫຍັງ 14 ກຸມພາ ບໍ່ວ່າ. ເສັ້ນນີ້ ຖະໜົນເສັ້ນນີ້ແມ່ນຖະໜົນຂາຂຶ້ນ ຢູ່ທີ່ແຖວຫົວຂົວເດີເຈົ້າ ແຖວຫົວຂົວເນາະ. ເຮົາສາມາດອອກໄປຫຼັກ 2 ຫຼັກ 2 ກໍໄດ້ເສັ້ນນີ້. ຂີ່ລົດບໍ່ເປັນລະບົບລະບຽບເດ້ນະ ຄືຈັ່ງຊີ້ນີ້ແຫຼະ ຊັດເຂົ້າມາກໍຊັດ ຈັ່ງໃດ ບໍ່ເຂົ້າໃຈນຳເພິ່ນ. ເບິ່ງ ຕົ້ນປາຍສາເຫດ ຄັນບໍ່ມີຫຍັງເກີດຂຶ້ນຢູ່ແຖວອັນນີ້ກໍແມ່ນ ມັນເປັນນຳຄົນອອກທ່ຽວເນາະ. ຄັນວ່າເປັນອຸບັດຕິເຫດກໍເຮັດໃຫ້ລົດຕິດໄດ້ຄືກັນ. ທາງນີ້ກໍໝຸນກັນເຂົ້າມາ ເປັນແນວໃດເນາະ. ມື້ນີ້ບາງບ່ອນກໍເພິ່ນໄດ້ມີການເລືອກຕັ້ງເດີ. ເຮົາເຫັນຜ່ານມານີ້ມີກົມກອງທາງ ປກສ ນີ້ ກໍເຫັນວ່າມີການເລືອກຕັ້ງສະເພາະມື້ນີ້ໄດ໋ ບ່ອນອອກປຶ້ມສຳມະໂນຄົວນີ້ນະ ແຖວວັງຊາຍ ດົງຈອງນີ້ກໍເຫັນເນາະ ສະໜາມມ້ານີ້ແຫຼະ ກໍມີການເລືອກຕັ້ງມື້ນີ້. ແຕ່ຕອນນີ້ເຮົາບໍ່ຮູ້ວ່າເປັນຍ້ອນສາເຫດອັນໃດ ມັນເປັນຖະໜົນວັນເວ ແຕ່ວ່າມັນຕິດເດ້ ກໍແປກເດ້. ປົກກະຕິຖະໜົນວັນເວນີ້ມັນບໍ່ຄ່ອຍຕິດກັນປານໃດ ບໍ່ຄ່ອຍຕິດປານໃດ. ລົດຍານພາຫະນະຫຼາຍນະ ຄູ່ມື້ນີ້ບ້ານເຮົານີ້ ຂະໜາດວ່າເສດຖະກິດ ຫຼາຍຄົນຈົ່ມວ່າມັນເງິນເຟີ້ ເງິນອີ່ຫຍັງປະມານນີ້ແຫຼະ ເສດຖະກິດບໍ່ຄ່ອຍດີປານໃດປານນັ້ນ. ປາດໂທ້ ອັນຄົນໄປຊື້ລົດຊື້ລາງ ຊື້ລົດຈອກລົດໃຫຍ່ນີ້ເຕັມທີບ ຫຼາຍແທ້ຫຼາຍວ່າ ເຂົາເຈົ້າຊື້ຈ່າຍສົດອີກກໍມີນີ້ນະ ສ່ວນໃຫຍ່ນະ ຜ່ອນກໍມີເນາະ. ເບິ່ງໃນຍຸກເຂົ້າ 250,000 300,000 ໂອ້ ເພິ່ນ ບໍ່ແມ່ນລົດຕຳກັນດອກເຈົ້າທ່ານຜູ້ຊົມ ແຕ່ວ່າມັນເປັນການຕິດຂັດຂອງອັນ ຍວດຍານພາຫະນະຫຼາຍກວ່າຕາມເບິ່ງນີ້. ແຕ່ວ່າກໍເບິ່ງຕົວຈິງເນາະ ຂ້າງໜ້າ ທາງຂ້າງໜ້າພຸ້ນລະ ເຮົາຈະຮູ້ດີວ່າເປັນຈັ່ງໃດ. ມື້ນີ້ເຮັດເປັນທາງຕັ້ງ ຈັບຍາກແຫຼະໂທລະສັບ. ອໍ ໂທ້ ອີ່ຫຍັງວະ ພີລຶກພີໂລແທ້ກໍ. ຄືວ່າພີລຶກພີໂລແທ້ບາດນີ້. ໂອ້ ຕັ້ງແຕ່ ກທ່ຽວເສັ້ນນີ້ ບໍ່ເຄີຍເຫັນຕິດໜັກປານນີ້ຈັກເທື່ອເດີ້. ເຮ່ງຮ້າຍໂພດມື້ນີ້. ຢູ່ນີ້ມີໂຮງຮຽນເກົາຫຼີນຳພ້ອມເດ້. ເກົາຫຼີເພິ່ນມາຢູ່ຫຼາຍເດ ມາຢູ່ລາວ. ບໍ່ເຂົ້າໃຈວ່າຫຍັງເພິ່ນມັກເນາະ ເພິ່ນມັກມາຢູ່ລາວເດ້. ແມ່ນອີ່ຫຍັງອັນນີ້? ຄັນເຮົາຊິໄປພຸ້ນ ອອກມາທາງນີ້ນີ້ ມັນກໍເວົ້າເລື່ອງອັນ ບັດຕອນຊິອອກເບື້ອງຂວາມືໄດ໋ນີ້ ແອບເຂົ້າມານີ້ນະ ຊິມາຍາກຕອນນີ້ໄດ໋ນີ້. ເຮົາຈຳເປັນໄດ້ໄປໂອໂຕ້ໄປລະບາດນີ້ ໄປແບບໂອໂຕ້ເລີຍລະບາດນີ້ ເພາະວ່າມັນຂະໜາດທາງວັນເວ ມັນກໍຍັງເປັນແບບນີ້ເນາະ. ມາເບິ່ງວ່າເພິ່ນເປັນອີ່ຫຍັງເນາະ ຄືວ່າມັນຕິດແທ້. ມາຮອດຈຸດຖະໜົນ ບ່ອນຊິຮອດບ່ອນ ຈຸດຖະໜົນທີ່ມັນຄົບຈອດກັນນີ້ ແມ່ນວ່າເປັນຖະໜົນ ຖ້າຫາກໄປເບື້ອງຂວາມືເຮົາ ເຮົາຈະໄປເບື້ອງວັງຊາຍຫັ້ນນະເຈົ້າ ໄປທາງດົງຈອກ ເຮົາອອກໜອງໜ່ຽງ ອອກຖະໜົນ 450 ປີໄດ້ເນາະ ຄັນໄປເບື້ອງຂວາ. ດຽວທ່ານຜູ້ຊົມກໍຈະເຫັນ ແຕ່ວ່າຄັນມາເບື້ອງຊ້າຍນີ້ ຄັນໄປເບື້ອງຊ້າຍນີ້ ມັນຈະເຂົ້າໄປໃນຕົວເມືອງຄືນຫັ້ນນະ ຈະເຂົ້າໄປທາງທາດຫຼວງຫຍັງຄືນ. ສະນັ້ນມັນກໍມີແຍກຢູ່ນີ້ເນາະ ເປັນສາມແຍກ ຕັ້ງແຕ່ວ່າແຍກທີ່ເຮົາຢູ່ ມັນເປັນແຍກທີ່ເປັນຂາຂຶ້ນ. ຖະໜົນເສັ້ນນີ້ມັນເປັນວັນເວເຈົ້າ ຖະໜົນວັນເວ. ໂອ້ ນ້ຳມັນລົດນີ້ໜັກແທ້ ໄປອັນ ລາບກ້ອຍຊອຍແຊບກໍມີຢູ່ນີ້. ຈົນຊິເບິດເສັ້ນແລ້ວເນາະ ເຮົາຍັງບໍ່ເຫັນວ່າເກີດອຸບັດຕິເຫດຫຍັງບໍ່ເນາະ ເພາະວ່າເດົາເອົາຊື່ໆວ່າມັນເກີດອຸບັດຕິເຫດບໍ່ ອີ່ຫຍັງປະມານນີ້ຫັ້ນນະ ລົດຈຶ່ງຕິດປານນີ້ແທ້. ປົກກະຕິບໍ່ຕິດ ບໍ່ຕິດຂັດຫັ້ນນະ. ຕົ້ນຕານຕົວນີ້ ຕົ້ນຕານຕົ້ນນີ້ ແຕ່ດົນໆແລ້ວເດ້ນີ້ ບໍ່ແມ່ນແຕ່ຄາວສະໄໝບໍ່ທັນໄດ້ປົດປ່ອຍແມ່ນບໍ່ນີ້? ບໍ່ແນ່ໃຈເດີ້ ອັນນີ້ແອດມິນກໍເວົ້າໄປຊັ້ນນະ. ແຕ່ວ່າມັນມາຢູ່ວຽງແຕ່ນ້ອຍນີ້ເຫັນແລ້ວນີ້ ຕົ້ນຕານຕົ້ນນີ້ນະ ບໍ່ຫຼຸດລະ ອັນ 60 ປີນີ້ 60 70 ປີ ໜ້າຈະບໍ່ຫຼຸດລະ ຕົ້ນຕານແຖວຕະຫຼາດຫົວຂົວ. ກິໂລປານນີ້ເນາະ ນີ້ເນາະ ຄັນໄປຊື່ນີ້ກໍໄປໄດ້ ເພາະວ່າ ຄືເຮົາເວົ້າແຫຼະ ເປັນບ່ອນທີ່ອອກໄປທາງອັນທາດຫຼວງຫຍັງຕ່າງໆຫັ້ນນະ ແຕ່ເຮົາ ເປົ້າໝາຍເຮົາບໍ່ໄດ້ໄປທາງນັ້ນ ເປົ້າໝາຍເຮົາຈະໄປແຖວວັງຊາຍ ມັນກໍເລີຍແບບ ທຸກຄົນກໍຊິໄປວັງຊາຍ ຂອບເຂດນີ້ຫັ້ນນະ ມັນກໍເລີຍລົດຕິດ. ນີ້ ໄປເບື້ອງຊ້າຍນີ້ ອອກໄປທາດຫຼວງ. ອໍ ພິລຶກຂະໜາດ. ຢາກໃຫ້ເບິ່ງມຸມນີ້ແດ່ ເພາະວ່າມັນສາມາດເຫັນອັນສຸດໄດ້ດີເດ້. ໂອ້ຍ ຫິວເຂົ້າລະບາດນີ້. ຫິວເຂົ້າແລ້ວບາດນີ້. ມັນ ບາງເທື່ອນີ້ມັນ ສຳລັບມື້ນີ້ເຮົາບໍ່ຕິມື້ນີ້ ເພາະວ່າມັນ ມັນຕິດຜິດປົກກະຕິເນາະ ອາດຈະຂັບລົດບໍ່ເປັນລະບົບລະບຽບປານໃດ. ແຕ່ວ່າຄັນເຮົາແບບວ່າຢູ່ຖືກເລນໃຜເລນມັນໄດ້ນີ້ ມັນຈະບໍ່ເຮັດໃຫ້ຕິດຫຼາຍກວ່ານີ້ເນາະ. ບາດນີ້ເຮົາບາງຄົນກະຢາກໄປໄວແດ່ ກະຊັດອອກໄປທາງເບື້ອງທີ່ເຮົາບໍ່ຢາກໄປ. ບາດຕອນຮອດຈຸດທີ່ເຮົາຢາກຊິລ້ຽວໄປບ່ອນຕາມຢາກໄປແລ້ວ ບາດນີ້ພັດແຊງຂຶ້ນ ເພື່ອວ່າຊິໄປໃຫ້ໄດ້ຫັ້ນນະ ປະມານນັ້ນ. ມັນກະໄດ້ເຮັດໃຫ້ຕິດເພີ່ມຂຶ້ນມາອີກ. ຄືລົດຄັນນີ້ເນາະ ສັງເກດເບິ່ງລົດບັນທຸກນີ້ນະເຈົ້າ ລາວຢູ່ເບື້ອງຂວາມືພີ້ແມ່ນບໍ່? ຢູ່ຂວາມືພີ້ໃດ໋. ບັດນີ້ຊິໄປເບື້ອງຊ້າຍມື ພັດມາຕັດເຂົາເຈົ້າຢູ່ຈັ່ງຊີ້ ກວ່າຈະໄດ້ໄປ ເຮັດໃຫ້ທາງຫຼັງກໍຕິດຂັດໄປນຳ. ອັນນີ້ນະ ຄືໄປບໍ່ຖືກເລນນີ້ກໍຢາກຍາກຄົນອື່ນ ເຮົາຕ້ອງເວົ້າແບບນີ້ພ້ອມເນາະ ຕ້ອງຍາກຄົນອື່ນ. ວ່າ ເອົ້າ ແມ່ນຫຍັງ? ເອົ້າ ມີຫຍັງກະທາງເວັ້ນ? ຮະ? ໂອ້ ເອີຍ ມັນຊິເວັ້ນໄດ້ຈັ່ງໃດ ເພື່ອນ ມັນບໍ່ແມ່ນຫຍັງ.